ຄືຮູ້ຈັກກັນ ຮູ້ຈັກກັນແບບໃດ? ເຈົ້າຢູ່ບ້ານດົງກັບນ້ອງປັອບ ເນາະ ເຄີຍໄປເຮັດວຽກນຳກັນ. ເຄີຍເຮັດວຽກນຳກັນ. ໂດຍ ເຮັດຢູ່ໃສຫະ? ຢູ່ຕະຫຼາດບ້ານດົງ. ໂອ້ ແຕ່ຕອນນີ້ນ້ອງບໍ່ໄດ້ຢູ່ແລ້ວ ບໍ່ໄດ້ເຮັດແລ້ວ. ໂອ້ ໂດຍໆ ພີ່ນ້ອງເອີຍ ນ້ອງປັອບ ຄືກັນແທ້. ເອົາ ເອົາອີກແລ້ວ. ເອົາອີ່ຫຼີເດ້ ຄືກັນອີ່ຫຼີ. ແມ່ນບໍ່? ເອີ ເອົາອີກແລ້ວ. ບໍ່ແມ່ນຝາແຝດບໍ່ນີ້ ຊຸມເຈົ້ານີ້? ບໍ່ແມ່ນ. ຄືອີ່ຫຼີພີ່ນ້ອງເອີຍ. ແຝດຄົນລະຝາ. ແຝດຄົນລະຝາເນາະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມ ເພີ່ມເຕີມຄືຢູ່ເຊໂປນເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ເຮົາຢູ່ບ້ານນ້ອງປັອບຕອນນີ້ພີ່ນ້ອງເອີຍເນາະ. ມາກະຖືກຊ່ວງຈັງຫວະນ້ອງເພິ່ນພາກັນເຮັດອີ່ຫຍັງບຸພີ່ນ້ອງເອີຍເນາະ. ນ້ອງເພິ່ນຢຸດວຽກຢຸດງານເດີມື້ນີ້ເດີພີ່ນ້ອງ ເພາະວ່າຖືກວັນອາທິດເນາະ. ເອົາ ໄປເບິ່ງໄປຊົມນຳກັນເນາະ ວ່ານ້ອງໆເພິ່ນເຮັດຫຍັງຢູ່ພີ່ນ້ອງ. ໄປພີ່ນ້ອງເອີຍເນາະ. ໂອ້ ຢູ່ກັນສາມຄົນພໍດີເລີຍພີ່ນ້ອງເອີຍເນາະ. ສະບາຍດີເດີ. ສະບາຍດີ ສະບາຍດີ. ໂອ້ ຊິພາກັນເຮັດຫຍັງອັນນີ້ນ້ອງ? ແກງໜໍ່ໄມ້. ແກງໜໍ່ໄມ້. ອໍ ຝາກທ້ອງໄວ້ນຳນ້ອງປັອບ. ໂດຍ. ອັນນ້ອງຊື່ຫຍັງ? ຊື່ນ້ຳ. ນ້ອງນ້ຳ. ໂອ້ຍ ບໍ່ແມ່ນນ້ອງນ້ຳ ອັນບ້ານ ບໍ່ແມ່ນເນາະ. ແຕ່ວ່ານ້ອງນ້ຳເຮືອນເຊຈ້ະເນາະ. ອັນນີ້ກໍນ້ຳຄືກັນພີ່ນ້ອງເອີຍເນາະ. ນ້ອງນ້ຳເນາະ. ນ້ອງນ້ຳຢູ່ບ້ານໃດ? ບ້ານດົງ. ຢູ່ບ້ານດົງ. ໂດຍ. ອໍ ຢູ່ບ້ານດົງໃຫຍ່ບໍ່? ໂດຍ. ເຈົ້າເດ້ສະລະ? ບ້ານສະແລວ. ຢູ່ບ້ານສະແລວ. ອັນນີ້ຢູ່ບ້ານດົງ ອັນນີ້ສະແລວ ອັນນີ້ຢູ່ສະກີ. ໂດຍ. ໂອ້ ຄືຮູ້ຈັກກັນ ຮູ້ຈັກກັນແບບໃດ? ເຈົ້າຢູ່ບ້ານດົງກັບນ້ອງປັອບ ເນາະ ເຄີຍໄປເຮັດວຽກນຳກັນ. ເຄີຍເຮັດວຽກນຳກັນ. ໂດຍ. ເຮັດຢູ່ໃສຫະ? ຢູ່ຕະຫຼາດບ້ານດົງ. ໂອ້ ແຕ່ຕອນນີ້ນ້ອງບໍ່ໄດ້ຢູ່ແລ້ວ ບໍ່ໄດ້ເຮັດແລ້ວ. ໂອ້ ໂດຍໆ ພີ່ນ້ອງເອີຍ ນ້ອງປັອບ ຄືກັນແທ້. ເອົາ ເອົາອີກແລ້ວ. ເອົາອີ່ຫຼີເດ້ ຄືກັນອີ່ຫຼີ. ແມ່ນບໍ່? ເອີ ເອົາອີກແລ້ວ. ບໍ່ແມ່ນຝາແຝດບໍ່ນີ້ ຊຸມເຈົ້ານີ້? ບໍ່ແມ່ນ. ຄືອີ່ຫຼີພີ່ນ້ອງເອີຍ. ແຝດຄົນລະຝາ. ແຝດຄົນລະຝາເນາະ. ນ້ອງປັອບອາຍຸເທົ່າໃດກໍປັອບ? 20 ປີ. 20 ປີ. ເຈົ້າ? 16. 16 ນ້ອງນ້ຳ 16 ນ້ອງ 22. ນ້ອງ 22 ເນາະ. ໂອ້ ແຕ່ກີ້ແຕ່ກ່ອນຮູ້ຈັກກັນເນາະ. ໂດຍ. ເຮັດວຽກນຳກັນຈັກເດືອນຫະນ້ອງ? ຫຼາຍເຕີບເນາະ. ຫຼາຍເດືອນເນາະ. ຫຼາຍເດືອນເຕີບເນາະ. ໂອ້ ສີຜິວກໍຄືກັນເລີຍພີ່ນ້ອງເອີຍເນາະ. ໂອ້ຍ ແບບວ່າແບບຂາວຄືກັນຫັ້ນນະ. ຂ້ອຍຊິດຳໜ້ອຍໜຶ່ງ. ບໍ່ດຳເນາະນ້ອງເນາະ. ລາວ ນ້ອງປັອບນີ້ອອກ ຄະແນນລາວບໍ່ຕ່າງແດດອີ່ຫຼີ ລາວນີ້ແຮງຂາວກວ່ານີ້. ແມ່ນບໍ່? ອີ່ຫຼີ. ອາດຈະຍັງ. ເອີ ສີຜິວເພິ່ນເປັນຄົນແບບຂາວຫັ້ນນະພີ່ນ້ອງເອີຍ. ໄປເຮັດວຽກກໍອົບເອົາເນາະ. ທຳມະດາ. ຊິອັນນັ້ນລະບໍ່ ນ້ອງປັອບ ຊິແກງລະບໍ່? ໂອ້ ຂໍອະນຸຍາດຂຶ້ນແດ່ເດີ. ໂດຍ ຜູ້ນີ້ຊິເປັນຄົນແກງ ສອງຄົນນີ້. ເອີ ບໍ່ໄດ້ຜູ້ດຽວໄດ້ແກງ. ເອົ້າ ຄືວ່ານິ່ງກັນເນາະບາດນີ້ ພີ່ນ້ອງເອີຍເນາະ. ເອົາ ຂໍອະນຸຍາດເບິ່ງແດ່ ໜໍ່ໄມ້ຫຍັງນີ້ນ້ອງ? ໜໍ່ໄມ້ໄຜ່ບໍ່? ແມ່ນບໍ່? ໜໍ່ໄມ້ແບບ ເຕັມໝໍ້ເບິດເລີຍເນາະ. ໜໍ່ໄມ້ໄລ່. ໜໍ່ໄມ້ໄລ່ເນາະ. ເຂົາຖາງໃຫ້ໜໍ່ໄມ້. ໂອ້ໂທ້ ຄືພິລຶກແທ້ເດ ດັງຢູ່ນີ້ເລີຍນີ້ເນາະ. ໂອ້ ຮ້ອນຄັກອີ່ຫຼີ. ໂອ້ ໜໍ່ໄມ້ຄັກແລ້ວຍອດ ພີ່ນ້ອງເອີຍເນາະ. ເປັນໃດນ້ອງ ອັນເລື່ອງທີ່ເລື່ອງທາງນ້ອງປັອບ? ໂດຍ. ນັ່ງກ່ອນ. ໂອ້ຍ ນັ່ງກ່ອນໜ້ອຍໜຶ່ງພີ່ນ້ອງເອີຍເນາະ. ແກງກິນຫຼາຍຄົນຄືຊິແຊບຢູ່ ແກງໜໍ່ໄມ້ເນາະ. ຂໍອະນຸຍາດແດ່ໜ້ອຍໜຶ່ງເນາະ. ທາງທີມງານເຮົາກະເນາະ ພາກັນຂຶ້ນມາເກືອບເບິດທຸກຄົນແຫຼະພີ່ນ້ອງເອີຍເນາະ. ໂດຍ. ແບບວ່າມື້ແລງນີ້ຢ້ານນັດກັນຢູ່ ມື້ແລງນີ້. ໂດຍ. ນັດເລື່ອງທີ່ເລື່ອງທາງນ້ອງປັອບນີ້ແຫຼະ. ໂດຍ. ເນາະ ກະຖ້າເບິ່ງນຳກັນເນາະ ຖ້າລຸ້ນ. ໂດຍ. ເນາະ ເລື່ອງເຮືອນເລື່ອງຊານລາວກະຖ້າລຸ້ນອີກນຳກັນພີ່ນ້ອງເອີຍ. ໂດຍ. ມື້ນີ້ຄືແບບຢູ່ເຮືອນເບິດມື້ເນາະ. ໂດຍ. ເພາະວ່າເຮົາ ຢູ່ເຮືອນເບິດມື້. ໄປໂບດມາແມ່ນບໍ່ ຕອນ ໂດຍ ຊ່ວງຍາມເຊົ້າ? ໂດຍ. ເບິ່ງຄືເພຍໆເນາະ ແມ່ນບໍ່ເນາະ? ຍ້ອນໄຟນີ້ບໍ່ຈັກ ບໍ່ແຫຼະ ຍ້ອນໄຟນີ້. ແບບວ່າມັນເປັນນຳອາກາດພ້ອມແຫຼະເນາະ ແບບວ່າ ໂດຍ ມັນຊິ ເວລາເຮົາເຂົ້າໄປຫັ້ນ ມັນຢາກອົບເອົາແດ່ເນາະ. ໂດຍ. ເນາະ ຕ້ອງແກງຢູ່ກາງແຈ້ງແບບນີ້ອ້າຍວ່າ. ໂດຍ. ມັນຈັ່ງແບບວ່າ ມັນຈັ່ງບໍ່ຮ້ອນເນາະ. ໂດຍ. ຄັນວ່າເຮົາຊິອັນນັ້ນອີ່ຫຼີພີ່ນ້ອງເອີຍເນາະ ແບບຕ້ອງເອົາ ໂດຍ ອັນໂລ່ງໆແບບນີ້ແດ່ໜ້ອຍໜຶ່ງເນາະ ແຕ່ວ່າເຂົ້າໄປນີ້ ໂດຍ ຄືແບບເຂົ້າໄປກີ້ນີ້ຍັງເຫື່ອຈົນຊິອອກເລີຍພີ່ນ້ອງເອີຍ. ໂດຍ. ເພາະຮ້ອນເລີຍເນາະປອມເນາະ. ແມ່ນ. ອັນນີ້ເປັນກະຕ໊ອບໃຜເກາະອັນນີ້ນ້ອງ? ອັນນີ້ເປັນເຮືອນຄົວທາງນ້າບ່າວຂ້ອຍ. ເຮືອນຄົວນ້າບ່າວເຈົ້າ ເຮືອນຫຼັງນີ້ເນາະ. ໂດຍ. ເພາະວ່າຢູ່ເຮືອນເຮົາແບບມັນຊິແບບຢ້ານຄວັນນະ ແລ້ວບໍ່ມີບ່ອນຢູ່ ແລ້ວຢ້ານເຮືອນລົ້ມແດ່. ໂດຍ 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 ເຮືອນຫຼັງນັ້ນເນາະ ສົມມຸດວ່າເຮັດກິນ ໂດຍ ກໍເຮັດກິນຢູ່ພຸ້ນເນາະ. ໂດຍ. ສົມມຸດວ່າຊື້ທີ່ແລ້ວກໍ ປ່າແຖວນີ້ຄືຊິແປນເບິດແລ້ວເຂົາວ່າເນາະ. ໂດຍ ແປນເບິດ. ຕ້ອງຫາເວລາເນາະ ຍາມແລງໆພຸ້ນຕິ. ເຈົ້າຕ້ອງໄປເຮັດວຽກທຸກມື້ຢູ່ແລ້ວ. ອໍ. ທາງປ່າທາງຫຍັງຫັ້ນແຫຼະ. ໂດຍ ໝ່ອງຊື້ທີ່ ເມືອກໍທາງເອົາເທື່ອລະນິດເທື່ອລະໜ້ອຍ. ມັນກໍໄວຢູ່ ບໍ່ຫຼາຍ. ມັນບໍ່ໄດ້ຮົກປານໃດເນາະ. ໂດຍ ມັນບໍ່ໄດ້ທຶບຫັ້ນນະພີ່ນ້ອງ. ໂດຍ ເອີຍເນາະ ມີແຕ່ເຮົາກວາດ ແລ້ວກໍຖ້າໃຫ້ມັນແຫ້ງ ແລ້ວກໍຊິເຜົາ ແລ້ວກໍໄຟຈູດເອົາເນາະ. ໂດຍ. ໂອ້ ຫຼາຍມື້ເຕີບພີ່ນ້ອງ ບໍ່ໄດ້ມາ ໂດຍ ຫານ້ອງປັອບເພິ່ນ. ນ້ອງປັອບລືມແລ້ວບໍ່ຈັກນີ້ເນາະ. ຍັງ. ຍັງບໍ່? ໂດຍ. ບ່າວຍັງເອົາ ນັ້ນ ບ່າວຈັນລາວ. ໄດ້ຢູ່ຊະເນາະ ໄວຢູ່ ໄວຢູ່ ຈື່ກັນຢູ່ຊະເນາະ. ໂດຍ. ຄິດວ່າລືມກັນແຫຼະນ້ອງປັອບພີ່ນ້ອງເອີຍເນາະ. ໂດຍ. ປະມານ 4 ມື້ 5 ມື້ ເມືອຫວ່ານເຂົ້າ. ແມ່ນບໍ່? ແມ່ນ ຫວ່ານເຂົ້າ. ຈຶ່ງວ່າມັນຍັງບໍ່ເຫັນ. ໜ້າອ້າຍດຳເບິດເລີຍ. ເອົາແມ່ນບໍ່? ແມ່ນ ດຳເປື້ອໆເລີຍ. ຄັນໜ້າດຳ ໄປຫາທາງເບົາຫຼີເດີ ເພິ່ນມີຂອງດີ. ເອົາແມ່ນບໍ່? ໂດຍ. ຄືວ່າເບົາຫຼີມີຂອງດີແບບໃດ? ມີ ລາວມີຄຣີມໜ້າຂາວບໍ່? ໂດຍ. ໂອ້ໂຫ ແມ່ນບໍ່? ໂດຍ. ໂອ້ ຂອງແທ້ເດ້ເບົາຫຼີເນາະ. ໂດຍ. ເບົາຫຼີຫາກໍລົງເມືອບ້ານເມື່ອວານນີ້ພີ່ນ້ອງເອີຍເນາະ. ໂດຍ. ພາຖ້າແມ່ພຸ້ນແຫຼະ ຂ້າມມຸກຄືເກົ່າຄືເດີມເນາະ. ໂດຍ. ອັນນ້ອງນ້ຳຄືບໍ່ໃຫ້ນ້ອງນ້ຳນະໂຊສີມືນະ ຄູ່ແຝດ ອັນນ່າ ນ້ອງປັອບນີ້. ໂອ້ຍ ເພິ່ນແຫຼະຊິໂຊສູ່ມື້ ສີມື ສອງຄົນ. ດຽວມື້ໜ້າ ດຽວ ໂອ້ ບໍ່ແມ່ນມື້ໜ້າດອກ ມື້ນີ້ແຫຼະຊິຊີມຢູ່ມື້ນີ້ນະ. ໂດຍ. ຊີມໜ້ອຍໜຶ່ງນະ. ບໍ່ ຊຸມເຈົ້າຕຽມ ຊຸມເຈົ້າຕຽມອີ່ຫຍັງແລ້ວລຽບຮ້ອຍເບິດແລ້ວບໍ່? ຮຽບຮ້ອຍ ມີແຕ່ ໂອ້ ຖ້າ ກໍມີແຕ່ ຢູ່ອ້າຍມາແລ້ວກໍກິນ. ມີແຕ່ອັນຍີດນ້ຳ ແລ້ວກໍຄືແບບຈັດການເລີຍບັດນີ້ເນາະ. ໂດຍ ຈັດການໂລດ. ໂອ້ ຄືກັນອີ່ຫຼີ ຂ້ອຍ ຄະແນນຂ້ອຍໄປເຈີຊຸມເຈົ້າທາງອື່ນນະ ຂ້ອຍຄິດວ່າຊຸມເຈົ້ານະເປັນພີ່ນ້ອງກັນໂລດແຫຼະ. ໂດຍ. ແຕ່ວ່າກັບນ້ອງນ້ຳນີ້ ແມ່ນບໍ່? ຄື ມັນບໍ່ຄືນະ. ຄື ແມ່ນບໍ່? ຄື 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 ຂ້ອຍຊິອ້ວນໜ້ອຍໜຶ່ງໃດ໋. ຮະ? ໃຜອ້ວນ? ຂ້ອຍ. ເຈົ້າອ້ວນກວ່ານ້ອງນ້ຳ? ໂດຍ. ບໍ່ຕິ ພໍປານກັນຕິ. ຫຼາຍ 47 ພຸ້ນນະ ກິນຫຼາຍໂພດອັນນີ້ນະ. 47 ຍັງບໍ່ອ້ວນສ່ຳນີ້ນະ ຄົນອ້ວນນະມັນຕ້ອງ 60 ຂຶ້ນໄປ. ແມ່ນບໍ່? ເຂົາເຈົ້າວ່າບໍ່ອ້ວນອີກ ສ່ຳ 60 ນະ ເຂົາເຈົ້າວ່າຄົນອວບ ເຂົາເຈົ້າວ່າ. ໂອ້ ຄົນອ້ວນມັນຕ້ອງປະມານ 70-80 ໂລ ອັນນັ້ນເຂົາເຈົ້າຮ້ອງວ່າຄົນອ້ວນ ອັນນັ້ນນະ. ແມ່ນບໍ່? ແມ່ນ. ສ່ຳນີ້ນະ ຊຸມເຈົ້າ ເອົາບໍ່ ຊຸມເຈົ້າວ່າຊຸມເຈົ້າອ້ວນບໍ່? 47 ນີ້. ອ້ວນແລ້ວຂ້ອຍນະ. ໂອ້ ຄືວ່າແຫຼະ ໝູ່ຍິງເນາະ ເຂົາເຈົ້າຕ້ອງຮັກສາຫຸ່ນນັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ນີ້ຄືແບບຍັງທຳມະດາຢູ່ນີ້ນະ. ໂດຍ. 50 ປາຍນີ້ຕ້ອງຄຸມແຫຼະ ຖ້າວ່າ 50 ປາຍໂລນະ. ອັນນີ້ກໍ ໂອ້ຍ ຄຸມບໍ່ໄດ້ນະ ຊຸມື້ແບບຈຸອ້າຍມາແບບດຸແດ່ ກໍຊື້ຂອງກິນມາແບບແຊບໆ ອົດບໍ່ໄດ້. ກິນຢ່າງດຽວຕິ? ໂດຍ ມີແຕ່ກິນຢ່າງດຽວ ເມື່ອມາແຕ່ເຮັດວຽກ ແລ້ວກໍກິນ. ບໍ່ ຊ່ວງເຈີເຈົ້າແລກໆເນາະ ແບບວ່າມັນ ອັນກໍບໍ່ໄດ້ຄືແບບນີ້ປານໃດເນາະ. 40 45 44 ຕອນນັ້ນໃດ ແຕ່ຕອນນີ້ເຈົ້າຊ່າງເບິ່ງ ເຈົ້າວ່າໄດ້ 47 47 ໂລ. ໂດຍ. ວ້າ ກໍຊິຮອດ 50 ໂລແລ້ວເນາະ. ຍັງອີກອາທິດໜຶ່ງນີ້ຮອດໂລດ. ແທ້ບໍ່? ເຈົ້າວ່າເຈົ້າຊິຮອດແທ້ບໍ່? ຮອດແລ້ວ ຄັນກິນແບບເຮົາບໍ່ອົດນີ້. ແບບເວລາເຮົາເລີກງານມາແລ້ວ ເຮົາກິນແບບເຮົາຕາມໃຈປາກແລ້ວ ເຮົາບໍ່ໄດ້ໄປທາງໃດເນາະ ກິນແລ້ວ ໂດຍ ເຮົາກໍພັກຜ່ອນເດ້. ໂດຍ ກິນແລ້ວກໍນອນ. ແມ່ນ ມັນລົດອ້ວນງ່າຍພີ່ນ້ອງເອີຍເນາະ. ໂດຍ ກໍຄືແມ່ເຈົ້າກໍເບິ່ງເພິ່ນຄືວ່າ ອັນນ່າ ໂຕເພິ່ນກໍອ້ວນເຕີບເນາະແມ່ເຈົ້າເນາະ. ອ້ວນ ແຕ່ວ່າແມ່ຂ້ອຍຊິເຮັດວຽກຫຼາຍ. ແມ່ ແຕ່ວ່າລາວເປັນຄົນທຸກວຽກເນາະ. ໂດຍ ແຕ່ກີ້ແມ່ຂ້ອຍອ້ວນແຮງ. ແມ່ນບໍ່? ໂດຍ. ອັນນີ້ລາວຜອມລົງບໍ່? ໂດຍ ຜອມລົງ. ອໍ. ອ້ວນ ແຕ່ວ່າແມ່ຂ້ອຍຊິບໍ່ໄດ້ອ້ວນຫຼາຍ ແຕ່ວ່າອ້ວນຖືວ່າແບບຄົນໂຕນ້ອຍໆຄືກັນ ແຕ່ວ່າອ້ວນ ປະມານນ້ຳໜັກ 50 55. ແບບວ່າເປັນຄົນເນື້ອແໜ້ນເນາະ. ໂດຍ. ກໍເລີຍອັນນັ້ນ ກໍເລີຍແບບ ອັນນັ້ນ ນ້ຳໜັກແບບ ໂດຍ. ຄ່ອນຂ້າງຊິຫຼາຍເຕີບ ຫຼາຍ ພີ່ນ້ອງເອີຍເນາະ. ໂດຍ. ແຕ່ກີ້ລາວອ້ວນແຮງບໍ່ນ້ອງ? ໂດຍ. ຄ່າແບບລາວໄປເຮັດວຽກເຮັດຫຍັງຫຼາຍນີ້ກໍເລີຍແບບອັນນັ້ນເນາະ. ໂດຍ. ໄປເບິ່ງເພິ່ນເຮັດຈ້ະ. ໂອເຄ. ເພິ່ນລົງມືແລ້ວບໍ່ພີ່ນ້ອງເອີຍເນາະ? ດຽວຈັ່ງວ່າກັນເລື່ອງທີ່ເລື່ອງທາງອີກເທື່ອໜຶ່ງ. ທີມງານກຳລັງປຶກສາກັນຢູ່ພີ່ນ້ອງເອີຍເນາະ. ນີ້ມາເບິ່ງສາວໆ ອັນເພິ່ນຊອຍອັນນີ້ຢູ່. ໂອ້ ອັນນີ້ຊື້ມາບໍ່ນີ້ນ້ອງ? ແມ່ນ. ອໍ ໃສ່ຫຼາຍອີ່ຫຼີເນາະ. ເຫັດກະຕຸ່ນ ບ້ານເຈົ້າຮ້ອງເຫັດຫຍັງ? ເຫັດກະຕຸ່ນຄືກັນລະຫວາ? ຜູ້ໄທເອີ້ນເຫັດຕັນ. ເຫັດຕັນບໍ່? ຢູ່ບ້ານອ້າຍຮ້ອງເຫັດກະຕຸ່ນ. ຢູ່ບ້ານຂ້ອຍເລີຍບໍ່ຖາມເລີຍບໍ່? ບ້ານເຈົ້າຮ້ອງຫຍັງຊະ? ອ້າວ ເຕີເຕີ ເຕີເຕີ. ອ້າວ ຊະບໍ່? ແມ່ນ. ບໍ່ເຂົ້າໃຈເດີ. ຮ້ອງ ບໍ່ ຮ້ອງຍາກອີ່ຫຼີເນາະ. ແບບບ້ານນ້ອງປ້ອມຮ້ອງຍາກອີ່ຫຼີພີ່ນ້ອງເອີຍ. ໂດຍ. ເວົ້າໃໝ່ດູ. ເຕີເຕີ. ເວົ້າດູນ້ອງນ້ຳ ເວົ້າດູເຈົ້າ ເວົ້າໄດ້ບໍ່? ເວົ້າບໍ່ເປັນ. ຂ້ອຍກໍເວົ້າບໍ່ເປັນຄືກັນ. ໂອ້ ພາສາບ້ານຂ້ອຍເນາະ. ແບບໃດກໍນ້ອງປ້ອມ? ເຕ້ຍ ເຕ້ຍ. ໂດຍ. ເຕີ ເຕ້ຍ ເຕີ. ໂອ້ຍເນາະ ຍາກຊາອີ່ຫຼີນີ້ເນາະ. ໂດຍ. ໂຕນີ້ກໍພໍເດ້. ໃສ່ເບິດເລີຍເນາະ ພໍດີ. ມັນບໍ່ ໃສ່ຫຼາຍມັນບໍ່ແຊບເດ້. ໃສ່ຫຼາຍມັນຊິເປັນຢ່າງອື່ນຕິ ມັນບໍ່ແມ່ນແກງໜໍ່ໄມ້ວ່າເນາະ. ໂດຍ. ມັນຊິຢ້ານມັນຊິອອກເປັນຢ່າງອື່ນນະຕິ. ເຫັດກະຕຸ່ນເອົາໄວ້ແກງອີກຕ່າງຫາກກໍໄດ້. ໂດຍ. ເອົາໃສ່ສ່ຳນີ້ກໍໂອເຄແລ້ວ. ຊຸມເຈົ້າໃສ່ຫຼາຍຢ່າງບໍ່? ຫຼາຍ. ພວກເຫັດເຂັມຊຸມເຈົ້າກໍໃສ່ບໍ່? ໃສ່. ໂອ້ ຫຼາຍຊະເນາະ ເຕັມລະບົບເລີຍ. ຈັດເຕັມ ຖ້າຈຸອ້າຍມາກິນນຳ. ເຮັດເຜື່ອຈຸອ້າຍເດ້. ເຮັດເຜື່ອຊຸມຂ້ອຍ. ໂດຍ. ໂອ້ ທີມງານແຕ່ລະຄົນເຂົ້າມາ ບາງທີເພິ່ນຢາກຕິ. ແມ່ນ. ແລ້ວກໍລອງເບິ່ງ. ແຕ່ວ່າແກງໜໍ່ໄມ້ເດ້ ບາງຄົນກໍຜິດກະເພາະເດ້ ບາງຄົນກໍບໍ່ກິນ. ແມ່ນບໍ່? ຂ້ອຍກິນບໍ່ໄດ້ນະ ຂ້ອຍແກງຊື່. ເຈົ້າກິນບໍ່ໄດ້ບໍ່? ຂ້ອຍກິນໄດ້ຢູ່ ແຕ່ກໍບໍ່ຫຼາຍຂ້ອຍ. ໂອ້ ບໍ່ຮູ້ເດ້. ກະເພາະເດ້ ອັນຕະລາຍເດ້ ເລື່ອງໜໍ່ໄມ້ນີ້ ເຂົາເຈົ້າຫ້າມເປັນຫຍັງນີ້ ເຂົາເຈົ້າບໍ່ຢາກໃຫ້ກິນ. ຫຼືວ່າເປັນຫຼາຍດົນເຕີບແລ້ວບໍ່? ເອົາອອກມາດູກະເຕາະໂຕໃສ່ຜັກ. ບໍ່ມີບໍ່ຈັກ. ໃສ່ໂຕໃສ່ຜັກ ຢູ່ເທິງພີ້ເນາະ ແກງຢູ່ເທິງພີ້ ພີ່ນ້ອງເອີຍ. ໃສ່ຜັກຄະຢູ່ບໍ່? ໃສ່ ໃສ່ບໍ່? ໃສ່ບໍ່ຫຼາຍ ໃຜບໍ່ກິນຜັກຄະ. ມີອັນນັ້ນ ບ່າວບຸນບ້ານປ່າບໍ່ກິນຜັກຄະ. ບໍ່ໃສ່ກໍໄດ້ຫວາ? ໃສ່ກໍໄດ້ ບໍ່ໃສ່ກໍໄດ້ ບໍ່ໃສ່ກໍໄດ້ ໃສ່ແຕ່ພວກຟາງບໍ່ອອກມື້ກໍໄດ້ແຫຼະ ເພື່ອໝູ່ຄູ່ຢາກກິນນຳ. ໂດຍ. ອັນນີ້ກໍຫຼາຍແລ້ວ. ຜູ້ແຕ່ຜັກນີ້ກໍພໍແຮງແລ້ວ ເຕັມກະຖົງແລ້ວ. ໂອ້ ອ່ະ ພີ່ນ້ອງເອີຍ ມາ ເອົາໃຫ້ຍາຍໄປແກະ ເບິ່ງນ້ອງປັອບກັບໝູ່ເພິ່ນ ພີ່ນ້ອງເອີຍເນາະ. ມື້ນີ້ ໂອ້ ມີແຂກພິເສດຝາແຝດນ້ອງປັອບມາຫາ ພີ່ນ້ອງເອີຍເນາະ. ມາຫຼິ້ນນຳກັນ ນັດກັນມ້ຽນບໍ່ນ້ອງ? ໂອ້ ນັດກັນໄວ້ແຕ່ອາທິດກ່ອນ. ໂດຍ ຫາກໍໄດ້ມາ ກໍເລີຍໄດ້ ຫາກໍໄດ້ມາອາທິດນີ້ເນາະ. ໂດຍ. ນ້ອງປັອບ ນ້ອງປັອບມີຊື່ຈັກຊື່ອະ? ສອງ ສາມ ສາມອີກ ກໍໄດ້ ສາມເລີຍ ສາມ ຜູ້ດຽວນີ້ມີສາມຊື່. ໂດຍ. ນ້ອງປັອບ ນ້ອງ ມີນາ ນ້ອງມີນາ ນ້ອງປົງ ແມ່ນບໍ່? ປົງ ຫຼື ປວງ? ໂດຍ. ແຕ່ສ່ວນຫຼາຍເຂົາຊິເອີ້ນປັອບຫຼາຍກວ່າ ເອີ້ນປັອບດີກວ່າ ງາມເນາະ ປັອບຫຼາຍກວ່າ. ແມ່ນໆ ຊື່ນ້ອງປັອບ ປັອບປີ້ ງາມແລ້ວ. ໂດຍ. ໄປ ມາເບິ່ງນຳກັນພີ່ນ້ອງເອີຍ ເຂົ້າມາຢູ່ນີ້ເຫື່ອຍ້ອຍໂລດ. ໂອ້ຍ ເນາະ ຮ້ອນຄັກຮ້ອນແນ່ພີ່ນ້ອງເອີຍ. ອໍ ຄົນລະເລື່ອງເລີຍນີ້ເນາະ. ໂດຍ. ໂອ້ໂຕ ພີ່ນ້ອງເອີຍ ຍາມໜາວຄືຢູ່ນີ້. ໂອ້ ຍິນ ອັນນີ້ພີ່ນ້ອງເອີຍເນາະ ເຄື່ອງທີ່ວ່າເພິ່ນຊິໃສ່ແກງໜໍ່ໄມ້ເນາະ ທີ່ຂາດບໍ່ໄດ້ຄືຫຍັງນີ້? ຢານາງກັບປາແດກ. ມີຫຍັງອັນນີ້? ໂອ້ ໝົດແລ້ວ. ຜັກອີ່ຕູ່. ໂອ້ ໃສ່ຜັກອີ່ຕູ່ ໃສ່ຜັກອີ່ຕູ່ນຳ. ໄດ້ແລ້ວ ຫຼາຍໆ. ໂອ້ ພີ່ນ້ອງເອີຍ ນີ້ ເຂົ້າເປືອກນຳ. ໂອ້ ສົດໆເລີຍນີ້ເນາະ. ໂດຍ. ແບບວ່າບໍ່ຍາກທັບເລີຍ ແບບເປັນແໜງໆແບບນີ້. ໂອ້ ສຸດຍອດແລ້ວນີ້ເນາະ ນ້ອງປອມເນາະ. ໂດຍ. ແຕ່ລະມື້ນອນຫຼັບຢູ່ບໍ່? ມື້ຄືນນີ້ນອນບໍ່ຫຼັບເດ້. ເອົາ ຄືວ່າຊັ້ນ? ຄິດເລື່ອງທີ່ດິນບໍ່ ຫຼືແນວໃດ? ແມ່ນ. ໂອ້ ເອົາ ພີ່ນ້ອງເອີຍເນາະ ດີໃຈນຳ ດີໃຈນຳເນາະ. ສຸດທ້າຍຄວາມຝັນນ້ອງເພິ່ນເປັນຈິງແລ້ວ ມີແຕ່ລໍທາງເນາະ ຊຸມເຮົາ ໂດຍ ເນາະ ທີມງານຊຸມເຮົານີ້ແຫຼະ ອັນນັດໃນບຸງໃນບ້ານມາ ໂດຍ ເນາະ ເວົ້າເລື່ອງທີ່ດຸງທີ່ດິນເພິ່ນນີ້ລະ ພີ່ນ້ອງເອີຍ. ໂອ້ ໝໍ້ເພິ່ນກໍເນາະ ຫ້ອຍໄວ້ແບບນີ້ຄັກຢູ່ບັດນີ້ນະ. ໂອ້ ຮ້ອນ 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 ໂທ້ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຕອນນີ້ນ້ອງນ້ຳເພິ່ນຊິຕຳເຂົ້າເບືອ ພີ່ນ້ອງເອີຍເນາະ. ຕຳໃສ່ຫຍັງນີ້ ກັບຫຍັງນີ້? ຫົວຫອມ. ບໍ່ວ່າຕຳຫົວຫອມໃສ່ເລີຍ ບໍ່ແມ່ນຕິ? ໃຫຍ່ໂພດ ເອົາ ອັນນ້ອຍໆ ໃຫຍ່ໂພດ. ໂອ້ ຂ້ອຍກໍຫາກໍຊິເຄີຍເຫັນເດ້ນີ້ ຂ້ອຍບໍ່ເຄີຍອັນ ເປັນເດ້ຢູ່ໃສ? ຕຳອັນນີ້ກ່ອນ ຢ້ານກະເດັນຖືກຕາ. ໂອ້ ນ້ຳຕາອອກຢູ່ບໍ່? ຍັງ. ຍັງເນາະ. ໂດຍ. ສະແດງວ່າບໍ່ຢ້ານແມ່ຍ່າເດ້ເຈົ້າເນາະ. ຫື? ແຄ່ລາວຊອຍອັນນັ້ນ ແມ່ນບໍ່? ເຂົາເຈົ້າວ່າຄົນນ້ຳຕາອອກນີ້ຊິຢ້ານແມ່ຍ່າບໍ່? ແມ່ນ. ໂອ້ ແທ້ບໍ່? ເຈົ້າໄດ້ອອກບໍ່? ບໍ່ຈັກແລ້ວ ບໍ່ເຄີຍຝັນ. ບໍ່ ຂ້ອຍກໍຄະແນມໃກ້ເປັນນ້ຳຕາຂ້ອຍອອກໂລດເດ້. ອອກຄືກັນ ແຕ່ແບບ ເປັນຫຍັງເຈົ້າ ຜູ້ຊາຍນ້ຳຕາອອກ ເຂົາເຈົ້າວ່າເປັນຫຍັງ? ຢ້ານເມຍ. ຢ້ານເມຍບໍ່? ແມ່ນ. ໂອ້ ໂອ້ ໂທ້ ຢ້ານເມຍແລ້ວບັດນີ້ ຢ້ານເມຍ. ບໍ່ ຂ້ອຍອີ່ຫຼີເດ້ ຄະແນມຂ້ອຍໃກ້ ນ້ຳຕາຂ້ອຍອອກອີ່ຫຼີນີ້ນະ ກັບຜັກບົວນະ ບໍ່ຖືກກັນປານໃດ. ຄືກັນ ຄືກັບເຮົາຊອຍອັນນັ້ນເດ້ ຫົວ ແບບຜັກບົວຄືກັນ. ບາງຄົນນະ ແບບວ່າເວລາຊອຍເອົາອັນໃກ້ໆ ແລ້ວນ້ຳຕາຄູເຜືອກໆອອກ ແບບວ່າບາງທີນະ ຄົນອື່ນບໍ່ຮູ້ວ່າເປັນຫຍັງນະ ຄິດວ່າໄຫ້ເດ້ເນາະ. ແມ່ນ ເຄີຍຢູ່ ນ້ຳຕາຍ້ອຍຫຍັງເດ້. ຕຳໃສ່ແບບນີ້ເນາະ. ໂດຍ. ອໍ ບໍ່ເຄີຍເລີຍຂ້ອຍ ຫາກໍຊິເຫັນສູດນີ້ແຫຼະ. ເອົາເດີ ລອງສູດນ້ອງນ້ຳເບິ່ງ. ເອົາສູດໃຜນີ້? ສູດ ແຕ່ສູດມາແຕ່ໃສບໍ່ຮູ້. ຂອງນ້ຳນີ້. ເຈົ້າເຄີຍແກງໃຫ້ໃຜກິນ? ໃຫ້ແມ່. ເຈົ້າແກງໃຫ້ອັນແມ່ເຈົ້າກິນ ຫຼືວ່າແບບຍາດພີ່ນ້ອງບໍ່? ໄອ້ສູດນີ້ນະ. ບໍ່ ແກງກິນຢູ່ເຮືອນ. ແມ່ຢູ່ເຮືອນກໍແກງແບບນີ້. ອໍ ແມ່ນບໍ່? ຄັ້ງແລກເດ້ນີ້ ເຄີຍເຫັນແບບນີ້ນະ ຢູ່ໃນບ້ານບໍ່ເຄີຍແກງໃສ່ແບບນີ້ນະ. ພີ່ນ້ອງເອີຍເນາະ ຄືຊິຫອມຄັກເນາະ ເວລາເອົາເທລົງໃສ່ກັບອັນໜໍ່ໄມ້ເນາະ. ບໍ່ ແບບຄັນເຮົາ ເປັນຜັກບົວ ຜັກບົວຈີນບໍ່ນີ້ເນາະ? ເຮົາປູກເອງຢູ່ເຮືອນນະ ມັນຊິຫອມເລີຍ. ໂດຍໆ ໂອ້ ຄັກຢູ່ຊະເນາະ. ເອົາໄປຕຳ ຕຳຢູ່ພື້ນເລີຍບໍ່? ຕຳຢູ່ພື້ນເລີຍກໍໄດ້. ໂອ້ ຄັກອີ່ຫຼີຊະນີ້ເນາະ ຢູ່ໝ່ອງນີ້ມັນ ອັນນີ້ມັນຍ້ອນບໍ່? ໂອ້ ມັນນັ້ນຍ້ອນ ມັນບໍ່ແຈບປານໃດເນາະ. ອໍ ແລ້ວຕິເອົາຫຍັງ? ເອົາ ພີ່ນ້ອງເອີຍເນາະ ເດີ ຄືຊິແຫຼກແລ້ວບາດນີ້ ຍັງ ສູດນ້ອງນ້ຳເດີ ນີ້ເດີ ພີ່ນ້ອງເດີ. ເຮັດນະ ມັນຊິເຂົ້າກ້ອງ. ແມ່ນບໍ່? ຢ້ານມັນເຂົ້າກ້ອງຂ້ອຍບໍ່? ແມ່ນ. ຕຳໂລດ ຕຳໂລດ ບໍ່ຢ້ານດອກ ສຳລັບນີ້. ບໍ່ ຢ້ານ FC ຊິແສບຕານຳ. ຢ້ານມັນແບບວ່າອາຍມັນຂຶ້ນມາເນາະ. ແມ່ນ. ຖ້າໃຜແພ້ຜັກບົວນີ້ ໂອ້ ພີ່ນ້ອງເອີຍ ນ້ຳຕາຍ້ອຍອີ່ຫຼີເດ້. ຂະໜາດນ້ອງ ເຈົ້າເຄີຍແພ້ບໍ່ ນ້ອງປັອບ? ແບບຄັນເຮົາຊອຍຜັກບົວໂຕເຂົາໃສ່ແບບ ປໍໂຕ ໂຕຫົວໃຫຍ່ນະ ມັນປົງແບບ ມັນອອກອັນນັ້ນ ຂ້ອຍບໍ່ຮູ້ວ່າ ຂ້ອຍຄວັນໄຟບໍ່ ຫຼືແນວໃດວະ? ຄືແສບຕາແທ້ນີ້. ຢ້ານເມຍ ຢ້ານເມຍ. ໂອ້ ໃຜຊິບໍ່ຢ້ານເມຍເນາະ ຢ້ານຫັ້ນແຫຼ້ວເນາະ. ໂດຍ. ຢ້ານເນາະ. ກໍແນວນ້ອງນ້ຳບອກເດ້ວ່າ ຢູ່ໃກ້ຫົວຫອມນີ້ມັນຊິ ໂອ້ ໝາກພິກບາດນີ້ ໝາກພິກຫ້າວ ໂອ້ຍ ຕຳໝາກພິກຫ້າວຊະນີ້. ບໍ່ມີໝາກພິກດິບບໍ່? ບໍ່ມີ. ເອົາ ຕົ້ນນີ້ບໍ່ມີບໍ່ນ້ອງປັອບ ແຖວນີ້? ບໍ່ມີເນາະ ຫາກະນັ້ນເນາະ. ໂດຍ. ມັນຫາກະເປັນດອກ. ແມ່ນ. ຍັງບໍ່ເປັນໝາກຊ້ຳ ພີ່ນ້ອງ. ເອົາໝາກພິກຫ້າວໃສ່ ຕຳມັນກະສ່ຳຕຳໜັງເຂັມແລ້ວນີ້ ບໍ່ຫຍາບບໍ່? ທຳມະດາແຫຼະ. ນ້ອງເມື່ອກີ້ນີ້ລາວຊື່ຫຍັງນະ? ອ້ອຍ. ນ້ອງອ້ອຍບໍ່? ໂດຍ. ໃສ ເຮືອນລາວຢູ່ໃສ? ຢູ່ບ້ານສະແຫຼວ. ທາງຂຶ້ນໂຮງຮຽນຢູ່ບ້ານສະແລວແຫຼະ. ອໍ ໂອເຄ ໂອເຄ ຄືຮູ້ຈັກກັນ? ກະແນວເຮັດວຽກນຳກັນແຕ່ກີ້. ເອີ ລາວກໍເຄີຍເຮັດວຽກນຳກັນກັບເຈົ້າ. ໂດຍ ແຕ່ວ່າຕອນນີ້ລາວອອກເຮັດວຽກໝ່ອງອື່ນບໍ? ໂດຍ ແລ້ວກໍຢູ່ເຮືອນນຳແມ່ ເພາະວ່າລາວແບບມາແຕ່ວຽງ. ເອົາ ລາວໄປເຮັດວຽກຢູ່ວຽງ. ໂດຍ. ມື້ນີ້ຊຸມເຈົ້ານັດກັນສາມຄົນນີ້ ຄືມາຫຼິ້ນນຳກັນ. ໂດຍ ວ່າຊິໄປຫຼິ້ນຢູ່ເຮືອນອ້ອຍໆ ລະມີທາງອ້າຍມາ ແລ້ວກໍຊິເມືອເຮືອນເຮັດກິນແກງໜໍ່ໄມ້. ອໍ ກໍຄືແບບທີມງານມາ ແລ້ວກໍເລີຍໄດ້ມາເຮັດຢູ່ພີ້ເນາະ. ໂດຍ. ເອົາ ນ້ອງນ້ຳກໍມາດ້ວຍຕົວເອງບໍ ຫຼືວ່າໝູ່ມາສົ່ງບໍ? ຂີ່ລົດມາເອງບໍ? ຂີ່ລົດມາເອົາເອື້ອຍນາໄປເຮືອນອ້ອຍ ແລ້ວກະຄືອ້າຍໂທຫາ ແລ້ວກະພາກັນມາ ກໍເລີຍມາພີ້ຕິ. ເອີ ພີ່ນ້ອງເອີຍເນາະ ເອົາ ອົດເອົາເນາະ ຢ່າໄດ້ຄົນດັງເຫັນໄດ້ເນາະ ຄົນດັງ. ໂອ້ ນ້ອງປັອບໄປທາງໃດກໍຕ້ອງໄດ້ມາຄືເກົ່າ ພີ່ນ້ອງເອີຍ. ເອີ ໂທນຳກໍຕ້ອງໄດ້ມາແລ້ວ. ແນວມັນແຫຼະ ພີ່ນ້ອງເອີຍເນາະ. ໄດ້ແລ້ວບໍ່? ໄດ້ແລ້ວ. ໄດ້ແລ້ວບໍ່? ໄດ້ແລ້ວ. ໂອ້ຍເນາະ. ຈັກໜ້ອຍກ່ອນ ຕຳໝາກພິກຕຳຫຼັງກໍໄດ້. ເອົາຢານາງມາແດ່. ຕຳຄົນລະເທື່ອບໍ່? ໂດຍ. ໂອ້ ຖ້າບໍ່ຕຳຄົນລະເທື່ອ ຜົງຊິຕາຍແລ້ວເນາະ. ໂດຍ ຄືກັບມື້ ນັ້ນ. ອັນນີ້ຊື້ມາບໍ່ຊະນ້ອງ? ຊື້ມາ. ໂອ້ ໂດຍໆ ເພາະວ່າເບິ່ງຄັກແລ້ວຢູ່ແຖວບ້ານເພິ່ນນີ້ ອັນຜັກ ອັນ ບໍ່ແມ່ນ ບໍ່ມີ. ອັນນ້ຳຍານາງນີ້ຄືຊິຫາຍາກຢູ່ ພີ່ນ້ອງເອີຍເນາະ. ປູກເອົາເນາະ. ປູກກໍບໍ່ເກີດ. ມັນຕ້ອງປູກ. ເກີດໄດ້ຢູ່ບ້ານນ້ອງ. ຢູ່ບ້ານຂ້ອຍນີ້ບໍ່ເກີດ ເພາະວ່າມັນບໍ່ມີ. ໂອ້ ຢູ່ບ້ານຂ້ອຍຫຼາຍແຮງ ເປັນປ່າຢູ່ ຜັກອັນນີ້ນີ້ ນ້ຳຍານາງນີ້. ເອົາໄດ້ ເອົາເຈາະໜໍ່ໄມ້ມັນກ່ອນ. ໄປ ຂ້ອຍຊິຂໍໂຕແຫຼະ ພີ່ນ້ອງເອີຍເນາະ ຂໍໂຕລ່ຳລາແຫຼະເນາະ. ໂອເຄ ຈັ່ງໃດກໍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໂດຍ ຂອບຄຸນ FC ຫຼາຍໆ. ດຽວລໍຊິມເບິ່ງແກງໜໍ່ໄມ້ນຳນ້ອງປັອບ ນ້ອງ ໂດຍ ອ້ອຍ ນ້ອງນ້ຳນຳກັນ ພີ່ນ້ອງເອີຍເນາະ. ຂອບໃຈເດີ. ຂອບໃຈຄືກັນ. ໂດຍ ຂໍໃຫ້ອ້າຍເດີນທາງປອດໄພ ລ່ຳໆລວຍໆ ຂໍສຸຂະພາບແຂງແຮງເດີ. ຂໍໃຫ້ພະເຈົ້າອວຍພອນ. ໂດຍ ເຈົ້າຄືກັນເດີ. ໂດຍ. ຂໍໃຫ້ສົມຫວັງ. ຂໍໃຫ້ສົມຄວາມປາດຖະໜາ. ໂດຍ. ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງເນາະ ໃຫ້ລ່ຳໃຫ້ລວຍ. ໂດຍ. ຕົວເກົ່າຫາເງິນກະຂໍໃຫ້ເນາະ. ໂດຍ. ໄດ້ຫຼາຍໆເດີນ້ອງເດີ. ໂດຍ ຂອບໃຈເດີ. ທີ່ທາງເຮົາກໍຈັ່ງວ່າກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ໂດຍ. ເອົາ ໄປແລ້ວເດີເນາະ ຢູ່ດີມີແຮງ ສະບາຍດີພໍ່ແມ່ພີ່ນ້ອງເອີຍເນາະ. ສະບາຍດີເດີ. ໂດຍ ສະບາຍດີ ສະບາຍດີນ້ອງ. ໄປ ອ້າຍນ້ອງນ້ຳ ສະບາຍດີເດີ. ໂດຍໆ ໄປພີ່ນ້ອງເອີຍ ພົບພໍ້ກັນໃໝ່. ອໍ ໂຕ ຮ້ອນຂະໜາດວ່າມີລົມຢູ່ເດ້ພີ່ນ້ອງເອີຍເນາະ ກໍຍັງອາກາດອົບເອົ້າຂະໜາດເລີຍເນາະ. ທາງນ້ອງປັອບກັບໝູ່ເພິ່ນກຳລັງຊິແກງໜໍ່ໄມ້ພີ່ນ້ອງເອີຍເນາະ. ຖ້າຊິມແກງໜໍ່ໄມ້ນຳນ້ອງປັອບ ວ່າຊິແຊບສ່ຳໃດ. ໄປພີ່ນ້ອງ ລ່ຳລາແລ້ວ ຢູ່ດີມີແຮງ ສະບາຍດີເດີ.